ກ້ຽງລະຮ້ອຍບາດນີ້. ເປັນຈັ່ງໃດ ຮ້ອນບໍ່ ບ່າວເທີດ? ຮະ? ເພາະວ່າລົງຊ້າໜ້ອຍໜຶ່ງເດ້. ເຮົາລົງຊ້າໜ້ອຍໜຶ່ງເດ້ ມັນແດດ ມື້ກີ້ ມື້ເຊົ້າໆນີ້ມັນອັນນັ້ນຢູ່. ມື້ນີ້ຕື່ນສວຍ. ເຈົ້າໂຍນໄປທາງຂ້າງພຸ້ນລະ ບໍ່ມາຢູ່ຫົນທາງລົດ ແຕ່ມັນມານຳກັນເນາະ. ເອົາແລ້ວ ເອົາແລ້ວ ດຽວນີ້ໃຫ້ລາວທຳງານແຕ່ເຊົ້າ ກໍບໍ່ໄດ້ເຊົ້າດອກ ດຽວນີ້ກໍໝ່ອງ 7-8 ໂມງນີ້ແຫຼະ. ໃຫ້ລາວຂຸດບ່ອນບໍລິເວນດອກຈຳປາ ໃຫ້ມັນສະອາດໜ້ອຍໜຶ່ງ. ເບິ່ງທ່າທາງລາວກະຄົນດຸຄົນໝັ່ນຢູ່ ເຮັດວຽກດີຢູ່. ສະບາຍດີ ສະບາຍດີທຸກຄົນ. ດຽວນີ້ບ່າວເທີດກຳລັງລົງທຳງານຢູ່. ແດດ ເຮັດຕອນເຊົ້າ ອາກາດມີແດດຢູ່ ແຕ່ລົມໆ ເຢັນໆ. ໂອ້ ເພິ່ນທຳໄດ້ສະອາດດີ. ໄປລະແຖວລະແຖວລະ. ເດ້ ຕົ້ນນີ້ ບາດແລ້ວກໍຊິຝັງຫຼັກໃສ່ ເຮັດອັນໄວ້ສະເພາະພວກລົດໄຖ ບໍ່ໃຫ້ມັນມາດຸດເອົາໄປ. ກ້ຽງລະຮ້ອຍບາດນີ້. ເປັນຈັ່ງໃດ ຮ້ອນບໍ່ ບ່າວເທີດ? ຮະ? ເພາະວ່າລົງຊ້າໜ້ອຍໜຶ່ງເດ້. ເຮົາລົງຊ້າໜ້ອຍໜຶ່ງເດ້ ມັນແດດ ມື້ກີ້ ມື້ເຊົ້າໆນີ້ມັນອັນນັ້ນຢູ່. ມື້ນີ້ຕື່ນສວຍ. ເຈົ້າໂຍນໄປທາງຂ້າງພຸ້ນລະ ບໍ່ມາຢູ່ຫົນທາງລົດ ແຕ່ມັນມານຳກັນເນາະ. ລົງໄປເອົາໄປໄວ້ຢູ່ຂ້າງພຸ້ນ. ເຄືອນີ້ດີໆເນາະ ເຄືອນີ້ເນາະ. ອອກດີໆເດ້ ເຄືອນີ້ນະ ໝາກກ້ຽວ. ໂອ້ ຕົ້ນນີ້ມັນອັນນັ້ນຕົວນີ້ນະ. ແມ່ນບໍ່ ແມ່ນຕົ້ນ ແມ່ນອັນນີ້ຕົວນີ້ເນາະ. ຕ້ອງໄດ້ປູກມັນໃສ່ເດ້ນີ້. ໂອ້ ເຫັນບໍ່ນີ້ ບ່າວເທີດເພິ່ນກໍຫົວດີຄືກັນນະນີ້ ເຫັນບໍ່? ເອົາຂວດນ້ຳມາປົກ ທຳມະດາວ່າຊິເອົາຖົງຢາງມາມັດວ່າຊັ້ນ ເພິ່ນເລີຍເອົາຂວດມາມັດໃສ່ ມາຊຸບໃສ່. ພຸ້ນ ຕອນນີ້ເພິ່ນກຳລັງເຮັດຕໍ່ຢູ່ ເຮັດຕໍ່ນະ ໃກ້ຊິແລ້ວລະ ຕອກ ນີ້ ຮຽບຮ້ອຍລະ. ພໍດີເອົາໄມ້ປອກໄມ້ໄຜ່ແຖວນີ້ ຢູ່ສວນມີໝົດເດ້ ໄມ້ປອກໄມ້ໄຜ່. ນີ້ ເມື່ອກີ້ກວດກຳລັງຊິເອົາຖິ້ມ ກໍເລີຍໄປເກັບຄືນມາຄືນຄືເກົ່າ ເອົາມາໃຊ້ອັນນີ້ໄດ້ຄືເກົ່າ ກວດນ້ຳເປົ່າ. ແຕ່ມື້ໜ້ານີ້ບໍ່ໄດ້ເອົາຖິ້ມນີ້ ຕ້ອງໄດ້ເກັບໄວ້ເດ້ ກວດນ້ຳນີ້. ເພິ່ນກໍຍັງຫົວດີຢູ່ເດ້ນີ້ ບ່າວເທີດນີ້ ເຫັນບໍ່? ໃຊ້ໄດ້ເລື່ອງເດ້ນີ້ນະ. ນີ້ເພິ່ນເຮັດຫຼັກຮຽບຮ້ອຍແລ້ວ ມື້ໜ້າໄປກວດເປົ່ານີ້ບໍ່ໄດ້ເອົາຖິ້ມແລ້ວ ເອົາມາເຮັດຫຼັກຮົ້ວ ເຮັດເປົ້າໝາຍ ບໍ່ໃຫ້ອັນລົດມາດຸດຖືກ. ນີ້ເພິ່ນໃສ່ຮຽບຮ້ອຍໝົດລະ ມີແຕ່ຊອກຂວດມາງົມແລ້ວກໍແລ້ວເດ້ນີ້. ນີ້ເຂົ້າໃຈທຳລາວ. ໂອ້ ດຽວນີ້ມັນໃກ້ຊິເຂົ້າທ່ຽງ ມັນເລີ່ມແດດ ເລີ່ມຢາກຮ້ອນລະ. ເລີ່ມຢາກຮ້ອນວ່າຊັ້ນ ເພາະຂ້ອຍຕາກແດດ ມັນກໍເລີຍຮ້ອນຊັ້ນນະ ພວກເຈົ້າເອີຍ. ປູນເຫັນບໍ່ ເພິ່ນກໍເອົາໄມ້ຢູ່ແຖວໆນີ້ແຫຼະ ເພາະມີໝົດຢູ່ແຖວນີ້ ຕົ້ນໄມ້ຕົ້ນຕອກມີຢູ່ນີ້ ມີໝົດ. ນີ້ ໃກ້ຊິເສັດ ໃກ້ຊິແລ້ວລະ ນີ້ຊອກຂວດເປົ່າມາກໍລຽບຮ້ອຍແລ້ວນີ້ ເຫັນບໍ່ພວກເຈົ້ານີ້. ງາມບໍ່ ງາມເດ້ ເຂົາວ່າ ເຫັນບໍ່ນີ້ ພຸ້ນ. ໂອ້ ເຫັນບໍ່? ວ່າເອົາໝວກໃຫ້ເພິ່ນ ເພິ່ນວ່າບໍ່ເອົາໝວກ ບໍ່ໃສ່ໝວກວ່າຊັ້ນ. ບໍ່ແມ່ນບໍ່ໃຫ້ລາວໃສ່ໝວກເດ້ ລາວບໍ່ຢາກໃສ່ ຖົງມືລາວກໍບໍ່ໃສ່ ມັນບໍ່ຊິນເພິ່ນວ່າ. ນີ້ ຕອນນີ້ບ່າວເທີເພິ່ນກຳລັງມາຕອກຫຼັກເສົາໃສ່ບ່ອນດອກຈຳປາ. ນີ້ພໍດີພໍງາມ. ນີ້ເພິ່ນຕອກໄວ້ແລ້ວນີ້ ເທື່ອລະຕົ້ນ ເທື່ອລະຕົ້ນໄປລະ. ຕອກໄວ້ແລ້ວກໍເອົາຖົງຢາງມາມັດໃສ່ທັງຫົວມັນ ເພື່ອໃຫ້ລົດໄຖເຂົາເຈົ້າເຫັນ. ຍາມໄຖເຂົາເຈົ້າບໍ່ເຫັນແລ້ວມັນຈີ້. ຕອນນີ້ເພິ່ນເຮັດໄປລະ. ຕອນນີ້ແດດກຳລັງມາຢູ່ ແຕ່ຍັງເຮັດໄດ້ຢູ່. ໄດ້ລະບາດນີ້ ມາແລ້ວຖົງຢາງມາ ເຮົາໄປຜ່ານຳຫຼັງ. ເຈົ້າ ໂອ້ ມາຄືເຂົ້າທ່າດີແທ້ເຈົ້ານີ້ກໍໄດ້ນະ. ຮູ້ວິທີເດ້ນີ້ ບໍ່ໄດ້ທຳມະດາເດ້ນີ້. ພຸ້ນ ເຂົາເຈົ້າຖົງຢາງມາມັດ ເພິ່ນເອົາແກ້ວມາໃສ່. ກໍດີເນາະ ເກັບກວາດກວາດມາໃສ່. ເຂົ້າທ່າດີວ່າ. ພຸ້ນ ມີຕົວໜຶ່ງກໍອອກດອກ ມາຖ່າຍດູວິວໃຫ້ເບິ່ງ. ຫາກໍມີຕົວໜຶ່ງ ຫາກໍອອກດອກແລ້ວນີ້ ດອກສີຂາວ. ສົງໄສຢ້ານໄດ້ໄປເອົາດອກສີແດງຢູ່ບ້ານ ຢູ່ເມືອງໄທພຸ້ນ ມັນມີດອກສີແດງຢູ່. ເຫັນບໍ່ ກຳລັງຂຶ້ນ. ງາມບໍ່ພວກເຈົ້າວ່າ? ງາມເນາະ. ແຕ່ອັນນີ້ກໍເປັນຕົ້ນໄຜ່ເຮົາກັນນີ້ນະ ເຈົ້າຄັນຢາກໄດ້ເຈົ້າຕັດເອົາໄດ້. ພໍດີກວາດອັນເຮົາເອົາໄປຖິ້ມມື້ເຊົ້ານີ້ ເຮົາຄິດບໍ່ພໍ້ເສຍເດ້. ບໍ່ເປັນຫຍັງ ເອົາມາຄືນກໍໄດ້ ກໍເກັບມາໃຫ້ດອກ.